ສະບາຍດີ. ຍ້ອນຄືນຫຼັງໄປຫາປີ 2012 ເຮົາມາເບິ່ງເສັ້ນທາງຂຶ້ນໄປຫາເມືອງຜົ້ງສາລີເດີ. ກ່ອນການສ້າງເສັ້ນທາງນີ້ ຂ້ອຍເຄີຍເດີນທາງໄປເມືອງຜົ້ງສາລີປີ 1990 ຕ້ອງອອກຈາກອຸດົມໄຊ ແລ້ວເຂົ້າໄປເມືອງຫຼາຢູ່ ສປ ຈີນ, ນອນຄ້າງຄືນຢູ່ ສປ ຈີນ, ຕື່ນແຕ່ເດິກ ແລ້ວອອກຈາກ ສປ ຈີນ ມາຫາຊາຍແດນ, ຈາກຊາຍແດນຈີນເຂົ້າຫາເມືອງຜົ້ງສາລີ ໃຊ້ເວລາປະມານ 7 ຊົ່ວໂມງ. ໝາຍຄວາມວ່າອອກແຕ່ເຊົ້າ ກໍປະມານ 5 ໂມງແລງຮອດເມືອງຜົ້ງສາລີໃນເວລານັ້ນ. ຕໍ່ມາຈຶ່ງໄດ້ມີໂຄງການສ້າງເສັ້ນທາງໄປຫາເມືອງຜົ້ງສາລີ, ແຂວງຜົ້ງສາລີ ໂດຍບໍ່ຜ່ານ ສປ ຈີນ. ເສັ້ນທາງນີ້ເລີ່ມຈາກທາງແບ່ງເຊນ້ຳນ້ອຍ ຂຶ້ນໄປຫາເມືອງບຸນໃຕ້ ແລ້ວໄປຜ່ານເມືອງບຸນເໜືອ, ຈາກເມືອງບຸນເໜືອຈຶ່ງເຂົ້າໄປຫາເມືອງຜົ້ງສາລີ ຊຶ່ງເປັນສຳນັກແຂວງຜົ້ງສາລີໃນໄລຍະນັ້ນ. ປີ 2012 ຂ້ອຍໄດ້ທ່ຽວທາງເສັ້ນນີ້ ເຫັນວ່າມັນສະດວກຫຼາຍ ປຽບໃສ່ປີ 1990 ອອກຈາກເຊນ້ຳນ້ອຍແຕ່ເຊົ້າ ໄປຮອດເມືອງຜົ້ງສາລີກໍປະມານ 4 ໂມງປາຍໜ້ອຍໜຶ່ງ. ສຳລັບຂ້ອຍພູມໃຈ ເພາະເຄີຍໄດ້ທ່ຽວທາງຜ່ານບ້ານເພິ່ນ ແລະກະເສັ້ນທາງຍາກ. ຕອນນີ້ໄດ້ທ່ຽວທາງພາຍໃນປະເທດຕົວເອງ ສະດວກ ໄປໄດ້ຕະຫຼອດປີ. ປີ 1975 ຫາ 77 ຂ້ອຍຮັບຜິດຊອບນັກຮຽນທົ່ວປະເທດດ້ານໂທລະຄົມມະນາຄົມ, ໄດ້ອະນຸມັດອັດຕາກິນໃຫ້ນັກຮຽນ 2 ອາທິດ ຊ່ວງພັກແລ້ງເພື່ອເມືອຢາມບ້ານ ບໍ່ພໍ, ເຂົາເຈົ້າຕ້ອງກັບຄືນມາຊ້າຫຼັງຈາກ 1 ເດືອນ ເພາະເສັ້ນທາງລຳບາກ. ຕອນນັ້ນສຳນັກແຂວງຕັ້ງຢູ່ເມືອງຂວາ. ການໄປເມືອງຂວາ ຫຼື ສຳນັກແຂວງຕ້ອງເດີນທາງຍາກທີ່ສຸດ. ວຽງຈັນ ຫຼວງພະບາງ ບາງເທື່ອກໍນອນຄືນຮອດສາມເທື່ອ, ຫຼວງພະບາງ ຫາປາກອູ ແລ້ວຈາກປາກອູກໍຂີ່ເຮືອຂຶ້ນນ້ຳໄປຫາເມືອງຜົ້ງສາລີ. ໃຊ້ເວລາລວມກັນທັງໝົດນີ້ ບາງຄັ້ງກໍຮອດ 2 ອາທິດ. ມື້ຕໍ່ມາໄດ້ມີໂອກາດຂັບລົດຂຶ້ນພູ ເພື່ອໄປຊົມວິວທິວທັດຂອງເມືອງຜົ້ງສາລີ. ແດນວິລະຊົນທີ່ສວຍງາມ. ກ່ອນກັບ ໄດ້ມີໂອກາດສັງສັນກັບເພື່ອນຮ່ວມງານ. ບັນຍາກາດກັນເອງ, ເຫຼົ້າຂຽວຄືນນັ້ນຍັງແຊບຮອດທຸກມື້ນີ້. ຕຳຈອກ, ຟ້ອນລຳວົງແບບກັນເອງ, ຕຳອີກ, ຕຳແລ້ວຕຳອີກ, ເຫຼົ້າຂຽວ ເກືອບເມົາ.